ເບິ່ງລະດຸດ ມາດຸດນາເນາະ ລ່າສຸດນີ້ ວັນທີ 14 ເດືອນ 6 2026 ປັບໄຮ່ນາເປັນໄຮ່ໃຫຍ່ ໂຊນບ່າວໄທເນາະ ພັດທະນາໄປອີກກ້າວ ພີ່ນ້ອງເຮົາ. ງານນີ້ຖືວ່າໜັກແຮງ ເພາະວ່າເພິ່ນຖົມໜອງໂຕນີ້ ໜອງໂຕນີ້ມັນເລິກເນາະ. ຄວາມແຂງ ຈານໄພຈົນຫັກຈານໜຶ່ງ ຈາກສີ່ຈານເຫຼືອສາມຈານ. ລົດໄຖ M95 ຈວດ ພີ່ນ້ອງ. ເບິ່ງພາບບັນຍາກາດຮອບໆໂຊນ ໄຮ່ນາຢູ່ປະມານ ຄວາມຍາວປະມານ 70 ແມັດ ຄວາມກວ້າງປະມານ 30-40 ປະມານ 40 ແມັດເນາະ. ແຕ່ຊົນປີເນາະ ຫາຄົນເນາະ ໄຮ່ໃຫຍ່ເຕີບຢູ່ພີ່ນ້ອງເຮົາ.